ເພິ່ນມາຮອດມາເຖິງແລ້ວກໍພາເຂົ້າພາປາເຮົາຫັ້ນແຫຼະເນາະ ເຫຼົ້າຢາປາແປ້ງໃຫ້ຄົບໃຫ້ໄວເນາະ ຢ້ານເພິ່ນວິພາກວິຈານ ໂອ້ຍ ເຮົາໄປງານຜູ້ນັ້ນຜູ້ນີ້ເຂົາກໍບໍ່ໄດ້ກິນ ແນວນັ້ນໃດ ຢ້ານມັນເປັນເນາະ ເຈົ້າວ່າເວົ້າເຖິງເຂີຍ ແລ້ວກໍເຖິງຍາດຕິພີ່ນ້ອງ ມາຮ່ວມກັນ ໃຫ້ເປັນເຈົ້າພາບນຳກັນ ຍາດຕິພີ່ນ້ອງເຮົາ ບໍ່ວ່ານ້ອຍວ່າໃຫຍ່ ມາເປັນເຈົ້າພາບເບິ່ງແຍງນຳກັນ ເສຍໃຊ້ເຈົ້າພາບແຕ່ໃນ ກາບສະບາຍດີເດີຄ່ະພີ່ນ້ອງ ມາພົບພໍ້ກັນອີກແລ້ວກັບຊ່ອງສາວຈິ້ວບ້ານນາພີ່ນ້ອງ. ມື້ນີ້ ໂອ້ ຊົງຜົມເປັນແນວນີ້ວະ ເພາະວ່າບໍ່ໄດ້ສະ. ວັນນີ້ກໍເປັນວັນງານນະຄະ ງານດອງນ້ອງຜາຍເງິນນະຄະພີ່ນ້ອງຄະ. ໂອ້ຍ ຄົນກຳລັງມາພີ່ນ້ອງ ມາຫຼາຍ. ຂ່າວເຕືອນເນາະ ມ່ວນບໍ່ມ່ວນ ນັກຮ້ອງພ້ອມຫຼືຍັງ? ແຕ່ຫາກຢ່າເຮັດຜິດໃນລະບຽບເດີລູກເອີຍ. ອັນນີ້ພໍ່ແມ່ຂໍນຳ ປາດ ທາງນີ້ນະ ກັບເຂົ້າ ອີ່ມລະບໍ່? ມີວຽກມີງານຖືກບ່ອນໃດ ຟ້ອນລຳວົງນຳກັນເນາະ. ສະໄໝຄຳສີນີ້ຜູ້ເປັນພໍ່ນີ້ກະພະນັກງານເຕັມໂຕເດ້. ຖ້າມັນເປັນມານີ້ຊິປຽກ. ໝໍຊື່ເດີ ມາກຽມເອົາເຂີຍເຂົ້າຫ້ອງໄດ້ ເຂີຍໂຕເຮົາ ແລ້ວກະເຂີຍທາງນັ້ນເດີ ເຂີຍໂຕ ກະກຽມ. ອີ່ມແລ້ວບໍ່ຄຸນແມ່? ເອົາ ອັນນີ້ກະສົມຢູ່ນີ້ລະບໍ່ ເຈົ້າດອງ? ສົມຢູ່ນີ້ລະວ່າ ບໍ່ໄດ້ຍາກໄດ້ຊາ. ເອົາ ກຽມໂລດ ຍາດຕິພີ່ນ້ອງປ້າລຸງອາ ມາສົມມາ ເຄື່ອງຂຶ້ນເຮືອນມີເບິດເນາະ. ເຄື່ອງຂຶ້ນເຮືອນແດ່ ໂຕໃດເຄື່ອງຂຶ້ນເຮືອນກະໃຫ້ປູ່ໃຫ້ຍ່າພໍ່ໂລດ. ໂຕໃດສົມມາປູ່ ຄືບໍ່ຍິນແດ່ເບຍນະ ສົມມາຍ່າກະຕ່າງຫາກເນາະ. ແລ້ວກະປ້າລຸງອາປູ່ຍ່າຂອງເພິ່ນຫັ້ນແຫຼະເນາະ. ອັນນີ້ກະກຽມເຄື່ອງຂຶ້ນເຮືອນແຕ່ງໄວ້ຕ່າງຫາກເດີ ຄືເພິ່ນເວົ້າຫັ້ນແຫຼ້ວ. ເຄື່ອງຂຶ້ນເຮືອນ ພວກອາຈານເພິ່ນນັ່ງຢູ່ໃນນີ້. ມາດອກຊາກຸລະ ເພິ່ນກໍພາໄປເລີຍ ທາງອາຈານເພິ່ນກໍຍັງມີງານຕໍ່. ຖ້າເອົາເຂີຍຂຶ້ນ ປ້າ ພີ່ນ້ອງປ້ອງປາຍ ຫຼົ່ນຄູຄົບໂຄ ຖ້າເອົາເຂີຍຂຶ້ນເດີ ເພິ່ນສົມມາປູ່ສົມມາຍ່າຊະກ່ອນ. ເອົາ ຕັ້ງໂຕນີ້ຄືຢູ່ນີ້ນະ ເຂົ້າໃນພຸ້ນ ມັນບັງ ຫ້ອງນ້ຳ. ເຈົ້າບ່າວມາແລ້ວຄ່ະ ເຈົ້າບ່າວມາແລ້ວຄ່ະ ເຈົ້າສາວນັ່ງລໍນານແລ້ວ. ມາ ສາວເອື້ອຍ ຄືເລີດແທ້ວະ ສາວເອື້ອຍ. ຟ້ອນ ຟ້ອນແຫຼະ ທຸຍາເດີ ເພິ່ນທຸຍາແຂກ ທຸຍາແຂກ ທຸຍາແຂກພຸ້ນ. ໃຫ້ຂ້າງດຽວພໍ. ປ້າລູກປ້າ ດ່ານປະຕູເງິນປະຕູຄຳ ດ່ານລ່ຳດ່ານລວຍ ເຂີຍຫຼ້າ ເຂີຍຫຼ້າພີ່ນ້ອງ ເຂີຍຫຼ້າເດ້ ຫຼາຍດ່ານເດ້ ບັດນີ້ດ່ານຫົດຕີນເດ້ ບັດນີ້ຫົດລົດເທົ້າ ດ່ານຫົດເທົ້າ ດ່ານພາສີ ເອົາແລ້ວ ຫ້າມຢ່າໄປຈັບກົ້ນເພິ່ນເດ້ລູກ ຫຼົງຄົນເພິ່ນວ່າ ຫຼົງພໍ່ຫຼົງແມ່ແລ້ວ ພໍ່ບໍ່ມາ ບໍ່ມີພໍ່ ລູກບໍ່ມີພໍ່ ມາຫາເອົາແຖວນີ້ແຫຼະວ່າຊັ້ນ. ດຽວເຮົາເຂົ້າໄປເບິ່ງບັນຍາກາດທາງໃນນະພີ່ນ້ອງ ຕອນເພິ່ນສູ່ຂວັນ. ເອົາ ທ່ານອາຈານເພິ່ນເວົ້າເບິດແລ້ວແນວດີ ເອົາ ເບິ່ງເດີ. ຍ ເຂີຍຂ້ອຍກໍຕັ້ງສອງພຸ້ນເນາະ. ຂອງລາວມີເຂີຍສອງເຂີຍ ລາວໄດ້ເຂີຍ ແຄ່ເນາະ ການທີ່ຜູ້ມີເຂີຍເດີ. ອັນນັ້ນ ໃຫ້ລູກຊາຍເອົາຜ້າຫົ່ມມາໃຫ້ ບັກໄກ່ກ້ານອນຢູ່ເຮືອນໂຕນະ ບັກຫຳມັນເອົາຜ້າຫົ່ມອອກມາໃຫ້ ໄປສູນລ້ຽງເດັກນີ້ນະ ໜ້າບ້ານໂຕນະເຕັມເລີຍ. ໄກ່ກ້າຫຼັບແຫຼະ ນອນມືດ. ທາງຝ່າຍຍິງກໍຜູ້ເອົາເຂີຍ ທາງຝ່າຍຊາຍກໍຜູ້ເອົາໃພ້. ເອົາ ໃພ້ດອກມາໄດ້ 4 ປີແລ້ ສະບາຍດີປ້າລຸງໃນວັນໃໝ່ ວັນໃໝ່ໄດ້ຈັດໄດ້ຊອງເງິນເຫຼືລູກ? ໄທກ້າ ປິ່ນມາດູ ໄທກ້າ ໄທກ້າ ປິ່ນມາພີ້ ໄທກ້າ ກ້າເອີຍ ນ້ອງໄທກ້າ ໄທກ້າເຮັດຫຍັງຂອງເພິ່ນນັ້ນ? ຖາມ ທຸຍາດູ ທຸຍາດູ ທຸຍາເລັວໆ ສະບາຍດີປ້າລຸງໄວໆ ໄທກ້າ ໄປນອນປະ. ໜຶ່ງນາງສາວ ໄດ້ແກ່ນ້ອງໄມ້ ນ້ອງໄມ້ຄົນສວຍ ສຽງດີອີກຕ່າງຫາກ ພີ່ນ້ອງເນາະ. ໜ້າເສຍດາຍແຕ່ວ່າເຄື່ອງສຽງບໍ່ເປັນໃຈມື້ນີ້. ມາແລ້ວນີ້ ບໍ່ໄດ້ຍາກຈັກເມັດນີ້ ຜູ້ສາວ ທາງເຈົ້າພາບຝ່າຍຊາຍເຮົາ ຍາກແຕ່ບໍ່ເອີ້ນເທົ່ານັ້ນເນາະ. ນີ້ມາແລ້ວຈ້າ ສະບາຍດີ. ເປັນຈັ່ງຊີ້ລະຊິປ້ອນຕິບ ປ້ອນນະແມ່ຕິບນະ ປ້ອນຕິບນະແມ່. ນັ້ນແຫຼະ ໂຄສົກກໍໄດ້. ງຮ້ອງແຮງເດີ. ໂອ້ ເມຍນີ້ ຕໍ່ໄປນີ້ເດີ ຊິຂໍເປັນເຈົ້າການ ຂໍໃຫ້ໄວ້ ລະຄົນທີ່ຮັກກັນບໍ່ອ່ອນ ເຂົາມີໄມ້ ມັນເຈັບຫຼາຍ. ໄປບາດນີ້ ຂໍເຊີນແຂກທຸກໂຕະທຸກທ່ານ ມາຊຸມນຸມກັນເດີພີ່ນ້ອງເດີ ຂອບອົກຂອບໃຈເດີ ພໍ່ບົວສີເດີ ໃຫ້ 100 ບາດ 200 ບາດ ໃຫ້ໄດ້ຮ້ອຍລ້ານພັນລ້ານ ຢູ່ດີມີແຮງເດີພໍ່ເດີ. ເອົາ ເຈົ້າມາຄືງາມແທ້ມື້ນີ້ພີ່ນ້ອງ ຈົນຄ່ຳມາກະຊິຍ້ອງກັນ ເອີຍ ຈົນຄ່ຳຈັ່ງຍ້ອງວ່ານ້ອງໄມ້ງາມ ສະແດງວ່າກູເມົາແຫຼະ ງາມໆເລີຍ ຊັ້ນຜູ້ບ່າວຊິມັກຊະບໍ່ ຈັກແລ້ວ ຈັກຜູ້ບ່າວຊັ້ນລະເຮີ້ຍ ນ້ອງຫຍັງເກາະ ນ້ອງດວງພອນ ເພິ່ນມານຳຫຼັງໝູ່ເດີພີ່ນ້ອງ ນັກຮ້ອງສຽງດີສຽງຫວານນະຄະພີ່ນ້ອງຄະ ສຽງດີດີ ສຽງຫວານຫວານ ສຽງເພິ່ນນະ ນັກຮ້ອງຄາຄົນມັນຊະບໍ່ເຮີ້ຍ ນ້ອງໆ ທີມງານອາຈານເນາະ ທີມງານນັກຮ້ອງ ແຕ່ກ່ອນຢູ່ດອນພຸ້ນ ຂໍໃຫ້ຈະເລີນຈະເລີນ ມາສູ່ທຸກຄົນກັນແລ້ວກັນ ຂໍໃຫ້ງານໄຫຼຫຼັ່ງເຂົ້າມາຢູ່ບໍ່ອັ້ນ ເກັບແລ້ວ ທີມງານລາວ ມີລົດເປີດອ້າຍເນາະ ອ້າຍດູມ່ວນນຳແດ່ເຫັນວ່າ ເກັບແລ້ວພີ່ນ້ອງ ຕໍ່ໄປກໍຈະເປັນ ພິເສດຂອບໃຈ ຂອງໄວລຸ້ນເພິ່ນເນາະ ສີລັດຕະນະວົງແກ້ວນຳພ້ອມເນາະ ອັນນີ້ຜູ້ເຖົ້າ ອັນນີ້ຜູ້ເຖົ້າ ຜູ້ເຖົ້າກຳລັງເກັບ ຜູ້ເຖົ້າກຳລັງເກັບ ໄວລຸ້ນເພິ່ນກໍຊິຕີ ດຽວໄປຖ່າຍໃຫ້ດູ ໃສ່ໄມ້ຕົວນີ້ບໍ່ ຫຼືວ່າໄມ້ຂະເຈົ້າ? ບໍ່ ໄມ້ຂະເຈົ້າ ດຽວມາຖ່າຍໃຫ້ດູນະຄະ ເນ່ຍ ທີມງານໄວລຸ້ນ ອັນນີ້ໄວລຸ້ນຫຼືໄວເຖົ້າ ຜູ້ເຖົ້າອັນນີ້ນະ ຫຼົບໄປກໍໄດ້ ມານຳຫ້ອງ ດຽວຈະມາປາເມຍຊະກ່ອນ ສາວດາວ ໂປຣໂມດນ້ອງດາວພີ່ນ້ອງ ເຮີ້ຍ ບໍ່ແມ່ນປາເມຍ ເຂົາຊິປາຕົວບັກໃດ ໂອເຄລະພີ່ນ້ອງເອີຍ ຊິໄດ້ຂໍຈົບຄລິບໄວ້ສ່ຳນີ້ສາກ່ອນນະຄະພີ່ນ້ອງຄະ ເພາະວ່າວົງໝໍລຳເຮົາກະ ວົງລຳວົງກະໄດ້ປິດລົງແລ້ວນະຄະພີ່ນ້ອງ ເພາະວ່າໄວລຸ້ນເພິ່ນຊິຕີນະຄະຕອນນີ້ນະຄະ ໂອເຄນະຄະ ຝາກກົດໄລກົດແຊກົດຕິດຕາມໃຫ້ສາວຈິວແດ່ເດີພີ່ນ້ອງ.